ຳລັງກ່ອນ ພີ່ນ້ອງເອີຍ ເພີ່ມກຳລັງ ກຳລັງ ກຳລັງກ່ອນພີ່ນ້ອງເອີຍ. ແທ້ ມັນນີ້ນະ ມັນນີ້ເສື້ອຂ້ອຍນີ້ ໂຕນີ້ ນີ້ ໜັງມັນນັ້ນ. ແມ່ນ ແຊບເລີຍ ມີເຂົ້າຫອມມະລິຢ່າງດີ ເນາະ. ກິນແລ້ວມັນ ກໍຈະເປັນໄດ້ນະ. ໂອ້ໂຫ ນ້ຳຖ້ວມ ເຈົ້າຄືລອຍແທ້ບຸນບໍ່? ເຈົ້າຈັດຊື້ເອງເລີຍບໍ່ນີ້? ບໍ່. ມີຫຍັງໃສ່ໃນກະສອບນີ້? ເສື້ອຜ້າ ເສື້ອຜ້າ. ພີ່ນ້ອງເອີຍ ແຕ່ວ່າເປັນ ມູນຄ່າຖົງໜຶ່ງກໍປະມານແສນກວ່າເນາະ. ແມ່ນ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ພີ່ນ້ອງເອີຍ ຕ້ອງໄດ້ແຍກອີກ. ໂອເຄ ມື້ນີ້ເຮົາຊິອອກຕ່າງແຂວງ ເພາະວ່າມື້ວານນີ້ເຮົາໄປໃນແຂວງເຮົາແລ້ວ ມື້ນີ້ຊິໄປເມືອງໜອງບົກ ແຂວງຄຳມ່ວນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຕອນນີ້ກະທາງທີມງານເຮົາກະກຳລັງຊິລວມໂຕກັນຢູ່ເຊໂນມື້ນີ້ ພີ່ນ້ອງເອີຍເນາະ ຊິພາກັນໄປແຈກເຄື່ອງແຈກຂອງ ກິນເຂົ້າກິນນ້ຳ ກຳລັງແຊວສະຢູ່ ພີ່ນ້ອງເນາະ. ເປັນຈັ່ງໃດຜູ້ບ່າວ ບ່າວຍາວ ເຊົາແລ້ວ? ຍັງເວົ້າຢູ່ເທື່ອ. ເອົ້າ ສະບາຍດີເດີພີ່ນ້ອງເດີ. ມື້ນີ້ເຮົາກະເປັນອີກມື້ໜຶ່ງທີ່ເຮົາຊິເດີນທາງໄປແຈກເຄື່ອງຂອງຢູ່ ມື້ນີ້ເຮົາຊິໄປເມືອງໜອງບົກ. ສະບາຍດີເດີທີມງານເດີ. ສະບາຍດີ. ກິນເຂົ້າກັບຫຍັງເຮີ້ຍນະ? ເຂົ້າກໍເບິດແລ້ວ. ໂອ້ຍເນາະ ຍ່ອຍແຊະ ຍ່ອຍແຊະ ຍັງຍ່ອຍແຊະ. ກິນເຂົ້າກ່ອນເດີນທາງ. ມັນຍັງກຳລັງ ກຳລັງດີເນາະ ກຳລັງກ່ອນ ພີ່ນ້ອງເອີຍ ເພີ່ມກຳລັງ ກຳລັງ ກຳລັງກ່ອນພີ່ນ້ອງເອີຍ. ມາໄດ້ຊະພີ່ນ້ອງເອີຍເນາະ. ວາງກ່ອນກໍໄດ້ຊະ ມີເຂົ້າກ່ອນ ກິນເຂົ້າກິນນ້ຳກັນກ່ອນ. ນີ້ກໍຈະຊິມກະດູກໄປເຕ້ ດຽວມັນຊິບໍ່ແຊບອີກ. ນີ້ຊີ້ນມັນນີ້ ໄດ້ລະ ໄດ້ນະ ອັນນີ້ແຫຼະ ຍັງບໍ່ເຫັນ. ບໍ່ນາ ນີ້ ນີ້ ເອົາຊີ້ນມັນດິ ນີ້ ຊີ້ນ ກິນຊີ້ນ ເຊື່ອຂ້ອຍນີ້. ດຽວກ່ອນແມ່ ມັນຊິຂຶ້ນເຫັນໂຕມັນນະ. ເອົາຫົວເລີຍເອື້ອຍ. ບໍ່ ຊີ້ນ ບໍ່ ບໍ່ ເຈົ້າຕົວເຈົ້າ ບໍ່ແທ້ ມັນນີ້ນະ ມັນນີ້ເຊື່ອຂ້ອຍນີ້ ໂຕນີ້ ນີ້ ໜັງມັນນັ້ນ. ແມ່ນ ແຊບເດ້. ແຊບໃດ໋ ນີ້ ຊີມເບິ່ງໂຕນີ້ ນີ້ ຕົກເຂົ້າເດ້ ເຈົ້າຊິໄຄບໍ່? ວ່າຊິຕົກເຂົ້າໄດ້ກິນນີ້. ເລັງປາກຢ່າງດຽວໄດ້ກິນນີ້. ເຮົາໄປຖ່າຍຄລິບມານີ້ຕັ້ງຫຼາຍປີແລ້ວ ເພື່ອຊິໄດ້ໄດ້ເອື້ອຍເອີຍ. ຍາກເດ້ ອາຫານແພງ ຫາຍາກເນາະ. ຂອງຫາຍາກເດ້. ເປັນແບບໂຕມັນຍັງບໍ່ທັນຕາຍ ເອົາບໍ່ໄຫວເລີຍ. ເອົາ ກໍເວົ້າອີກ ຄືງົວແລ່ນນຳທົ່ງນາ ໄປຊິກ້າກິນ. ເອົາແມ່ນກິນແບບບໍ່ກ້າໃກ້ເລີຍ. ເຮັດມາໄວ້ດີກວ່າຜູ້ສື່ຂ່າວນະ ເນາະ. ກົບສູ້ ເຊັດຢູ່. ຫຼາຍຄົນເລີຍພີ່ນ້ອງ ແຊບ. ມາແລ້ວ ມາແລ້ວ 50 ພັນ ຂອບໃຈ ຂອບໃຈ. ເປັນຈັ່ງໃດ ມາ ມາ ບາດນີ້ ເປັນຈັ່ງໃດແທ້? ມາ ມາ ເຈົ້າເລີຍ ມາ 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 ຕອນໜູມັນເຂົ້າມາມັນຫຼາຍ. ເອົາແມ່ ນ້ຳ ນ້ຳມັນເດີ. ເອົາ ເອົາ ລອງເບິ່ງນະ. ໄປກ່ອນເມຍ ເອົາສົ້ມໄປ. ນີ້ບ່າວເມກກໍຍັງມັກ. ເອົາ ຈ້ຳເບິ່ງເຊື່ອຂ້ອຍໂລດ. ຈ້ຳນີ້ ບັດຕະກີ້ນະ ເຈົ້າເຫັນໜູເຈົ້າແລ່ນໜີ ບັດນີ້ເຈົ້າຊິແລ່ນຄຸບບັດນີ້ ໃຫ້ມັນແຊບເດ້. ແລ່ນໄປເລີຍ ແລ່ນໃສ່ ເອົາມາຂົ້ວ ມາຂົ້ວ. ນີ້ກໍເນາະ. ແຊບໄດ໋ ແຊບໄດ໋. ຈ້ຳ ຈ້ຳ ຈ້ຳ. ສາວນ້ອຍເພິ່ນກໍເນາະ. ລອງນຳ. ໂອ້ ມັນແນວນີ້ເດ້ ລົງເຮືອລຳດຽວກັນ ມັນຕ້ອງນີ້ເດ້. ອັນນີ້ເຈົ້າຢູ່ໃນເມືອງ ເຈົ້າໄປນອນປ່ານຳກັນ ເຈົ້າຮຽບຮ້ອຍ. ເປັນຫຍັງ? ເຂົາພາກິນຫຍັງກໍຕ້ອງກິນ. ບໍ່ມີກິນເນາະ. ບໍ່ມີ ຊິກິນບໍ່ທົ່ວຫູເອງ. ກິນທັງໄດ້ກິນທັງຫູບາດ. ກິນໄດ້ ກິນໄດ້ບໍ່? ກິນໄດ້ຢູ່ບໍ່ເຈົ້ານະ? ທຳມະດາ ງູເຫຼືອມ ງູເຫຼືອມ. ເຮຍກິນບໍ່ເຮຍ? ໄປຕົງນີ້ກໍກິນ ຄືວ່າບໍ່ໄດ້ກິນງູ. ພາກິນແຕ່ລະແນວນີ້ກໍເນາະ ເມນູແນະນຳແຕ່ລະຢ່າງ. ໄປຈັກໜ້ອຍເຂົາໃຫ້ທີ່ຄົນແມວ ກິນຊະໄດ້. ກິນບໍ່ໄດ້ກິນ ນີ້ກໍບໍ່ໄດ້ກິນ. ແລ້ວຈັກໜ້ອຍຍັງກິນແມ່ນບໍ່? ໄດ້ກິນ. ມັນເປັນນຳແມວ ແນວມັນຍັງເປັນ. ແຊບໆ. ຂ້າງຫຼັງທີ່ບໍ່ໄດ້ກິນນຳເລີຍເນາະ. ເຂົ້າມາ ເຂົ້າມາ. ອີ່ມແລ້ວ. ປ່ຽນກັນເຂົ້າເດ້. ໄດ້ຢູ່ບໍ່? ເອົາ ເພິ່ນຫາເຂົ້າປ່າເດ້ ຕະກີ້ເຮົາກໍບໍ່ໄດ້ກິນ ເພິ່ນມາຢູ່ນຳ ເພິ່ນເຂົ້າປ່າໄປຫາ. ມັນແຊບເດ້ ອາຫານປ່ານີ້. ໂອ້ຍ ໄປວ່າບໍ່ແຊບບໍ່? ແຕ່ກ່ອນສະໄໝຂ້ອຍໄປດົງນີ້ ໂອ້ ກ້ອຍກິນຢູ່ປ່າເລີຍນະ. ໂອ້ໂຫ ປືນນີ້ເກັບພັງເປັນແສນ. ບໍ່ໄດ້ບໍ່? ຮະ? ກ້ອຍຢູ່ເຮືອນບໍ່ໄດ້ບໍ່? ຕ້ອງກ້ອຍຢູ່ປ່າ. ເອົ້າ ນີ້ຫິວຢູ່ດົງ ຊິໄປກ້ອຍເນາະ. ຢ້ານຄົນໃນເຮືອນກິນນຳບໍ່? ບໍ່ ຫໍ່ເຂົ້າໄປນຳເພື່ອຊ່ວງ. ບໍ່ ເຮົາໄປນອນຄືນເດ້. ໄປນອນຫຼາຍ ນອນຄືນຊີ້ນະ ໄດ້ໜູມາໄດ້ແຕ່ເຜົາ. ນີ້ເດ້ ແຕ່ວ່າອັນນັ້ນຄືຢູ່ ທີ່ຄືຫຍັງນີ້ ກໍເຫັນຢູ່ເພິ່ນເດ້. ລອງໂຊໃຫ້ເບິ່ງດູບາດໜຶ່ງ ຖ່າຍແນວໃດ? ໃຊ່ເອີຍ ເອົາຍັງພາຍໄປ ເຈົ້າ ອັນນັ້ນເຈົ້າເຫັນເຂົາສະພາຍອັນເຕັນບໍ່? ເຕັນທີ່ໃສ່ສົບຫັ້ນນະ ສະພາຍນີ້ປະມານນັ້ນ. ໄປຈັກຄົນແຕ່ລະເທື່ອ? ກໍມັນກໍຕ້ອງສອງຄົນຂຶ້ນ ສ່ວນຫຼາຍກໍສອງສາມຄົນນີ້ແຫຼະ ໄປຫຼາຍມັນກໍບໍ່ໄດ້ ມັນແບ່ງກັນໜ້ອຍ. ແບ່ງກັນໜ້ອຍເນາະ. ບາງເທື່ອໄດ້ ວ່າຄົນເຂົາອັນນັ້ນເຂົາໄປຜູ້ດຽວ. ແມ່ນ. ຄົນຄືເບົາລີລາວໄປ. ແມ່ນ. ເບົາລີເດ້ ໄປຜູ້ດຽວເນາະ. ລາວຫິວມາ ຄົນອື່ນໄປບໍ່ໄດ້ວ່າລາວໄປ ໄດ້ຮອດພັນ. ໂອ້ ຍອມລຸງເຮີມຢູ່ ລາວກໍຍັງໄປໄດ້ເນາະ. ໂອ້ ລຸງເຮີມນີ້ບໍ່ເລີຍ. ກິນເຂົ້າເດີພີ່ນ້ອງເດີ ກັບໝົກໝູ ກັບ ແຕ່ກໍໂຊກັນເຮັດເນາະ. ນ້ອງເຮັດເອງບໍ່ ຫຼືໃຜເຮັດ? ເຮັດເອງນະ. ໂອ້ ແຊບເລີຍເນາະພີ່ນ້ອງເນາະ ແຊບນີ້. ບໍ່ໄດ້ວ່າຍ້ອງຫຍັງເດ້ ບໍ່ໄດ້ເວົ້າອັນນັ້ນເດ້ ແຊບ ທັງແຊບອີ່ຫຼີ. ໃຜເຮັດໃຫ້ກິນມື້ນີ້? ເຮົາເອງ ເຮົາເອງ. ໄປຄຸກມື້ຄືນນີ້ບໍ່ ບ່າວຕາ? ບ່າວຈັນ ບ່າວຈັນຢຽບ ໄປຍັງເວົ້າຢູ່. ບ່າວຈັນເປັນຄົນຄຸກ. ບ່າວຈັນເປັນຄົນຢຽບ ແລ້ວບ່າວຕາເປັນຄົນຂັບລົດຕາມຫຼັງ. ເປັນຄົນເກັບບໍ່? ຄົນເກັບ ເກັບ ໃສ່ຍ້ອນຍ່າງຢູ່. ມັນກໍບໍ່ໝຸ່ນເນາະ. ໝຸ່ນບໍ່ໄດ້ກະດູກ. ລົດໃຫຍ່ເນາະ ຈັ່ງກະ ເອົາ ມັນຊິບໍ່ຍາກກວ່າໂທບໍ່? ໂອ້ຍ ຍາກແລ້ວ. ແຕ່ນີ້ເອົາໄດ້ ເຮັດໄດ້ ຢ້ານບໍ່ຢາກນະ. ເອົາ ເສຍໄດ້ພຸ້ນເຫລອ? ອ້າວ ໄປເບິດແລ້ວບາດນີ້. ໄປລະ ໂດຍ ເພາະວ່ານີ້ກໍລົງຢູ່ລົດນ້ຳມາກຢູ່ຊັ້ນວະ ຈອກຫົວກັບນ້ອງບີເພິ່ນ. ຮະ? ຂຶງຄືຫຍັງນີ້? ຂຶງແທ້. ຈັບໄປຈັບມາເບິດເລີຍ. ແຊບ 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 ພີ່ນ້ອງເອີຍ ແຊບຫຼາຍ ແຊບຫຼາຍ. ເພິ່ນເຂົາບໍ່ຈິດບໍ່ແສນ ວ່າ ໂອ້ຍ ໂອກາດໜ້າ ເພິ່ນວ່າ. ແຊບ ຕາແຊບ ຫາກກະຍັງມີຄວາມຢ້ານໜ້ອຍໜຶ່ງ ຄັນບໍ່ຮູ້ຊື່ເລີຍເບິດ ຍາດທີ່ເຈົ້າກິນແລ້ວ. ບໍ່ ກໍມັນຊິອອກກິ່ນ ເປັນກິ່ນເປັນເອກະລັກເນາະ ອັນໜູມັນຊິກິ່ນແບບວ່າ ຖ້າບາງຄົນບໍ່ມັກກະວ່າກິ່ນມັນບໍ່ ໄວ ກິນຄັກກິນໜູເລີຍແຫຼະ. ກິນເຫັນ ໜູຍັງ ຖ້າບໍ່ດີກິນນະເດີ ກ່ອນລາວຊິເຜົານີ້ລາວທຸບໃຫ້ມັນ. ໄປພີ່ນ້ອງເອີຍ ດຽວເອົາລົດໄປຈອດພຸ້ນເດີ ໄປຮຽງກັນຢູ່ພຸ້ນແຫຼະ. ໄປ ໄປເບິ່ງ ເລືອກເບິ່ງຂອງກ່ອນ ຈັກເລັກຈັກໜ້ອຍ ພີ່ນ້ອງເອີຍ. ໄປ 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 ເອົາຫຍັງນະ? ດຽວ ດຽວ ທັນໄດ້ຮອດມື້ແຈກ ໂອ້ຍ ກໍໃຈເຢັນໆ ແຕ່ວ່າດຽວຈັ່ງແຈກ ດຽວຈັ່ງແຈກ. ໂອເຄ ເອົາ ພີ່ນ້ອງເອີຍເນາະ ມື້ນີ້ກະ ອັນນີ້ເປັນຂອງເກົ່າ ຂອງເກົ່າ. ສະບາຍດີເດີ. ເຄື່ອງບໍ່ທັນໄດ້ແຈກມື້ວານນີ້ນະ ເນາະ 100 ຜືນເນາະ. ຜືນເທົ່າໃດກໍຖ້າຂາຍ? 100 ກວ່າບາດ 110 115. ແຕ່ຊື້ມານີ້ 50 ບາດເນາະ. ແມ່ນ. ໂອ້ຍ ກິນຫຼາຍແທ້. ຮະ ຮະ ອ້າງໂບກໍໄປບໍ່? ນີ້ ຕາມສາຍ ແຮງອະ. ພໍແລ້ວ. ແມ່ນບໍ່? ເອົ້າ ເມື່ອຍ ເມື່ອຍເນາະ. ຢ້ານຄວາມແຕກເດ້. ມີແຮງຄືເຖົ້ານີ້ບໍ່? ຮະ? ຄວາມຫຼັບຫຼາຍແທ້. ຮະ? ມີແຮງ ເນາະ. ບໍ່ໄດ້ໄປຍົວະເອົາເຂົາ ຮູ້ສຶກວ່າເປັນຕຸເອົາລູກເຂົາ. ບໍ່ ບໍ່ ບີໄປຍົວະແນວໃດ? ຕາຍແລ້ວເນາະ. ບໍ່ໄດ້ຍົວະເນາະ ເຕັມໃຈໄປ ບອກລາວແມ່. ບອກແລ້ວ ນີ້ ຂະໜາດນີ້ຍັງບັງຄັບຢູ່ເລີຍ ຂະໜາດນີ້ຍັງບັງຄັບໃຫ້ນ້ອງເພິ່ນເວົ້າເລີຍ ຄິດເບິ່ງ ຊິສ່ຳໃດຈະວ່າ. ເອີຍ ພີ່ນ້ອງ ມື້ນີ້ກະທີມງານເຮົາໄປ 20 ຄົນ. ສະບາຍດີເດີ ຊ່ອງບ່າວຍາວເດີ. ສະບາຍດີເດີ. ໄຄແນ່ລະບໍ່ ເຈັບໄຂ້? ເລີ່ມແລ້ວ ເລີ່ມໄຄແນ່ແລ້ວ. ເຈົ້າຢ່າໂດດເດີ. ເປັນຫຍັງ? ໂດດແລ້ວ ເວົ້າອີ່ຫຼີ ເວົ້າອີ່ຫຼີບໍ່? ອ້າວ ຊິຕົວະເຈົ້າຫຍັງນະ ຄືຕົວະບໍ່? ອ້າວ ບາດນີ້ຢ່າໄດ໋. ເອົາ ຕອນຈະເປັນນີ້ ພີ່ຈະປົວເລີຍໄດ໋. ໂອ້ຍ ເຈົ້າກະເນາະ ເຮົາບໍ່ໄດ້ເຄີຍເປັນ. ອ້າວ ເປັນຊະບໍ່? ບໍ່ ບໍ່ເຄີຍ ບໍ່ເຄີຍ. ອໍ ໄດ້ໆ. ແຕ່ວ່າເປັນເບິດ ເປັນ ຍອມຮັບ ຍອມຮັບ. ບ່າວຕຽງກໍເຄີຍ. ອ້າວ ຂ້ອຍກໍເຄີຍ. ຜູ້ຊາຍເຄີຍເປັນ ຢາກເປັນ ເຄີຍເຮົາຜ່າຕັດຜູ້ໃດ ຂ້ອຍເຄີຍຜ່າຕັດເທື່ອໜຶ່ງເດ້. ແຕ່ວ່າບໍ່ກ່ຽວກັບອັນນີ້ເນາະ ແຕ່ມັນເຈັບ ມັນເປັນເສັ້ນເລືອດຂອດ ຜ່າຕັດໝ່ອງຊ່ອງນ້ອຍ. ບ່າວຊຽງລາວສົ່ງມາໃນກຸ່ມ ໂອ້ ລາວເຈັບຕອນນັ້ນເກືອບຕາຍ. ໂອ້ ເຈັບເບິດອັນນັ້ນ ບ່າວຊຽງນະ ເຈັບເບິດເລີຍ. ສາວນ້ອຍ ຄົ້ນຫາຄວາມຮູ້ໃໝ່ແລ້ວບາດນີ້. ໂອເຄ ເດີ ເອົ້າ ພີ່ນ້ອງເອີຍ ອັນນີ້ ບາດນີ້ເນາະ ເຕັມຄາລາເບວເລີຍ ເຕັມຄາລາເບວ ຂອງບ່າວຈັນ. ໂດຍ ພີ່ນ້ອງເອີຍເນາະ ສະບາຍດີ FC ເບິດທຸກຜູ້ທຸກຄົນ. ນີ້ຂອງບ່າວຈັນ 130 130 ໂດຍ ຂອງບ່າວບຸນກໍຮ້ອຍເທົ່າໃດບ່າວບຸນ? 140 ບາດນີ້ຍັງເຫຼືອຢູ່ 130. ເອົາ ມັນໄປໃສເຮີ້ຍ 10? ໃຫ້ນ້ອງຊາຍຂ້ອຍ. ເອີ ໂອ້ຍ ນະ ກະລວມແລ້ວ 200 260 ຂອງບ່າວຕຽງ 50 ແຕ່ວ່າຕົວເປັນແກັດນີ້ກະບໍ່ນັບ ມັນຈະເອົາ 300 ຕີໃສ່ 300 ໂອເຄ 300 ຊຸດ ພີ່ນ້ອງເອີຍເນາະ. ມີເຂົ້າຫອມມະລິຢ່າງດີ ເນາະ. ກິນແລ້ວມັນຕົວເກົ່າ ປາກະປ໋ອງກໍຕັດເຄິ່ງໜຶ່ງມາເລີຍບໍ່? ແມ່ນ ສີ່ປ່ອງນະ ສີ່ປ່ອງ. ເອີ ອັນນີ້ກໍສີ່. ໂອເຄ ໂອເຄ ໄດ້ເລື່ອງ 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 ແจ๋ວ ແจ๋ວ ພີ່ນ້ອງເອີຍ 130 ໂອເຄ. ຂອງໃຜຈັກຄັນນີ້? ບ່າວບຸນສາລະວັນ. ນ້ຳ ຍັງມີ FC ເອົານ້ຳມາຢູ່ຈັກ 40-50 ແພັກ. ນີ້ຂອງບ່າວບຸນບ້ານປ່າ ຍັງມີຮອດແພມເພີດບໍ່? ໂອ້ຍ ຍັງນີ້ ບໍ່ຈຳເປັນໃຊ້ເດ້. ໂອ້ ເອີ ນ້ຳຖ້ວມ ເຈົ້າຄືຮ້ອຍແທ້ບຸນບໍ່? ເຈົ້າຈັດຊື້ເອງເລີຍບໍ່ນີ້? ບໍ່ ອັນນີ້ເຈົ້າຂອງຮ້ານເພິ່ນໃຫ້. ແມ່ນບໍ່? ໂອ້ຍ ແຈກທັງນ້ຳທັງຫຍັງ ໄດ້ແລ້ວ ເຈົ້າຂອງຮ້ານເນາະ ຂາຍເດ້. ແລ້ວມາແລ້ວ ເນາະ ບໍ່ຈັນມີກັນ ຈຳເປັນຄືກັນເດ້. ແມ່ນ ທີ່ກວດລາວນ້ຳລອງນະ ເນາະ ໄປຊື້ເຄື່ອງຄືນນີ້ລາວເລີຍໃຫ້. ມີປາກະປ໋ອງ ນົມ ຂະໜົມເຂົານະ. ໂອເຄ ນີ້ແຫຼະ ຊ່ຳນີ້ແຫຼະ ຖົງຍັງຊີບ ໂອເຄແລ້ວ ເທົ່ານີ້ກໍໄດ້. ມີ 10 ປາຍຖົງ ມີແຕ່ມີ. ໂອເຄ ພີ່ນ້ອງເອີຍເນາະ ຂອງບ່າວບຸນ 130 8 ເຫ່ຍໄປແລ້ວ. ເຫ່ຍສອງຖົງເລີຍ ຊິໄດ້ມັນ 140. ແລ້ວມັນເຫ່ຍໃສ? ເຫ່ຍຢູ່ນ້ອງໄກ່ກອຍ. ເຫ່ຍ ເຫ່ຍຢູ່ນ້ອງໄກ່ກອຍພຸ້ນ. ຫິວເຂົ້າກໍບໍ່ຍາກ ບໍ່ໃຫ້ກິນນະ ບໍ່ໃຫ້ກິນ. ຂອງແຈກບໍ່? ຂອງແຈກເນາະ ຂອງແຈກ ກິນຊື່ກິນ ຫິວເຂົ້າກໍໄປກິນ. ອັນນີ້ບໍ່ກ່ຽວຕິ? ກ່ຽວ ໄປ ມາ ທີ່ຂອງບ່າວບຸນ ບ້ານບ່າວບຸນສາລະວັນນີ້ ຍັງອັນນີ້ຢູ່ ດຽວຊື້ນ້ຳໃສ່ ພີ່ນ້ອງເອີຍ ເນາະ ນ້ຳທັງ FC ວ່າຊິບໍລິຈາກນ້ຳ 40 ແພັກ ຢູ່ພຸ້ນແຫຼະ ເມືອງໜອງບົກພຸ້ນແຫຼະ ດຽວຈັ່ງວ່າກັນອີກເທື່ອໜຶ່ງ. ເປັນຖົງຍັງຊີບ ພີ່ນ້ອງ ທາງບ່າວຈັນ ບ່າວຈັນມີເຂົ້າເນາະ. ແມ່ນ ເຂົ້າ ເຂົ້ານ້ຳ ເຂົ້າເຈົ້າ ເອີຍ ພີ່ນ້ອງ ເຂົ້າຫອມມະລິເດີ ຄັກເລີຍ. ໂອເຄແຫຼະ ພີ່ນ້ອງເນາະ. ອັນນີ້ຂອງບ່າວຕຽງ ບ່າວຕຽງຄືແກ່ນແທ້ນີ້ເນາະ. ເບິ່ງດູຫາ ຮະ ຂອງຂ້ອຍນີ້ ຍັງບໍ່ໄດ້ແກະ ຍັງບໍ່ຫຍັງເລີຍ. ມີຫຍັງເຕັມກະສອບນີ້? ເສື້ອຜ້າ ເສື້ອຜ້າ. ແຕ່ວ່າເປັນຖົງກໍມີ. ເອີ ແມ່ນ ໂດຍເຮັດເປັນຖົງແລ້ວກໍມີເດ້. ໂອ້ ເປັນຖົງຍັງຊີບ. ແມ່ນ ເປັນຖົງຍັງຊີບ ປະມານນີ້ແຫຼະ. ກໍຄືກັນນັ້ນແຫຼະ ປະມານດຽວກັນ. ບ່າວຕຽງຊິເພີ່ມແປ້ງນົວໃສ່. ພີ່ນ້ອງເອີຍ ແຊບເລີຍ. ມູນຄ່າຖົງໜຶ່ງກໍປະມານແສນກວ່າເນາະ. ແມ່ນ ໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍ ພີ່ນ້ອງເອີຍ. ຢູ່ເມືອງຫຍັງກໍເຮົາວ່າຊິໄປມື້ນີ້? ເມືອງໜອງບົກ. ເມືອງໜອງບົກ. ສະບາຍດີເດີພີ່ນ້ອງເດີ ສະບາຍດີ. ເມືອງໜອງບົກ ແຂວງຄຳມ່ວນ. ພີ່ນ້ອງເອີຍ ເຈີກັນ ເຈີກັນ. ເພາະວ່າເຮົາໄປມື້ນັ້ນແຫຼະ ເຮົາໄດ້ຮັບປາກກັບ FC ເພິ່ນໄວ້ເດ້. ເພິ່ນ FC ເຮົາກໍມາທາງນີ້ແດ່ວ່າຊັ້ນ ກໍໄດ້ຮັບປາກໄວ້ແລ້ວກໍຊິໄປ. ສັນຍາເນາະ. ແມ່ນ ເພາະບ່າວຕຽງຮັກສາໃນຄຳເວົ້ານະ. ເນາະ ເວົ້າແລ້ວຕ້ອງໄປ. ໄປ ໂອເຄ ພີ່ນ້ອງເອີຍ ເຮົາໄປພົບໄປເຈີກັນພຸ້ນໄດ້ເນາະ ໂອເຄ ວ່ານ້ຳຖ້ວມໜ້ອຍຖ້ວມຫຼາຍສ່ຳໃດເນາະ. ອັນນີ້ຂອງສາວນ້ອຍ ອັນນີ້ຂອງບ່າວຕ້າ. ໂອ້ ບ່າວຕ້າມີນ້ຳພ້ອມ. ເສື້ອຜ້າຈະເຮັດອັນນີ້ໄດ້ບໍ່ຕ້າ? ແມ່ນ ມີກະເປົາ. ອໍ ຕ້ອງໄດ້ແຍກອີກ. ໂອເຄ ໂອເຄ ດຽວຈະໄປວ່າກັນອີກເທື່ອໜຶ່ງ ເຮັດແນວໃດກໍ ມີຮອດກະເປົານັກຮຽນເນາະ ບໍ່ຕ້າເນາະ ຮ້ອຍດີໂລ ແມ່ນບໍ່? ໂອເຄ ພີ່ນ້ອງເນາະ ເອົາມາລວມໂຕກັນຢູ່ນີ້ແຫຼະ ກຳລັງຊິເດີນທາງ. ເອົາ ເປັນຫຍັງເຮີ້ຍ ຄືຫຸ້ມຄືຫອມແທ້ນ່ະເນາະ? ຍ່ອງໆ ແລ້ວວ່າ ແມ່ນບໍ່? ມາຖາມອາຍຸ ຮະ? ມານັ່ງຖາມອາຍຸວ່າຈັກປີວະ? ບໍ່ ມັນໝ່ອງກົດເງິນຢູ່ຫັ້ນເດ້ ຕູ້ ATM ຕູ້ ATM ເຄື່ອນທີ່ເນາະ ສະບາຍ ຢູ່ ບ້ານກໍຝາກຂອງລາວ ບໍ່ໄດ້ ບໍ່ລອດຕາຍລາວໄດ້ມື້ວານນີ້ ແມ່ນບໍ່? ເນາະ ເອົາອີກແລ້ວເນາະ ຈະກິນອີກແລ້ວເນາະ ໄດ້ ບໍ່ໄດ້ຖອຍ. ເມື່ອກີ້ລາວໄດ້ພາກິນໜູນະ. ຫຶ? ລາວພາກິນໜູ. ກໍທັນໄດ້ວ່າຫຍັງ ໜູກໍຍັງໄດ້ກິນໜູ ຢືນໃຫ້ເພິ່ນກິນ ລອງເບິ່ງ ກິນລີແລ້ວ ກິນແລ້ວ ໝູ່ບໍ່ກິນກໍຢ້ານໝູ່ຂ້ອຍໄປນຳແລ້ວ. ເອົາເລີຍບໍ່? ໄປເລີຍບໍ່ເຮົາ? ໂອເຄ ມາ ອັນນັ້ນກ່ອນ ວ່າຮັກແພງກັນແທ້. ດຽວ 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 ກຳລັງໃຈເດີ ສູ້ໆເດີເນາະ ຈະໄດ້ ບໍ່ແມ່ນຢ່າພະຍຸງກັນ ຢ່າລົ້ມນະ ຢ່າລົ້ມບໍ່? ເອົ້າ ພີ່ນ້ອງເອີຍ ບັດນີ້ເຮົາກໍຊິຂໍໂຕເດີນທາງກ່ອນເນາະ. ມື້ນີ້ກໍເປັນມື້ທີສອງທີ່ເຮົາຊິໄປຊ່ອຍເຫຼືອພີ່ນ້ອງທີ່ໄດ້ຮັບຜົນກະທົບນ້ຳຖ້ວມເນາະ. ກະມື້ນີ້ເຮົາຊິອອກຕ່າງແຂວງ ເພາະວ່າມື້ວານນີ້ເຮົາໄປໃນແຂວງເຮົາແລ້ວ. ມື້ນີ້ຊິໄປເມືອງໜອງບົກ ແຂວງຄຳມ່ວນ ພີ່ນ້ອງເອີຍ ເພາະວ່າທາງນັ້ນກໍຖ້ວມໜັກເນາະ. ກໍມີ FC ແລ້ວກໍທາງໜ່ວຍງານຕ່າງໆ ເພິ່ນຕິດຕໍ່ມາຫາບ່າວຕຽງ ຕອນນີ້ເພິ່ນກໍຍັງສະແຕນບາຍລໍຢູ່ເນາະ ຕຽມເຮືອຕຽມຫຍັງໄວ້ແລ້ວ. ກໍເຮົາກໍຊິໄປສົມທົບ ໄປບິແບ່ງໃຫ້ກັບພີ່ນ້ອງທາງເມືອງໜອງບົກເດີ ມື້ນີ້ພີ່ນ້ອງເອີຍເນາະ. ກະເຄື່ອງຂອງກະຫຍັງບາດນີ້ ໂອ້ຍ ຂ້ອຍຕົກໃຈເດ້ ບໍ່ເຄີຍເຫັນບໍ່? ໂອ້ຍ ຂໍໂທດ ມາເປັນຍອມເອົາໝວກເນາະ. ໂອເຄເນາະ. ອ້າວ ພີ່ນ້ອງເອີຍ ພໍດີພໍ່ໃຫຍ່ລາວຢາກມາເບິ່ງ ລາວຕື່ນນັ້ນ ລາວວ່າພາກັນໄປໃສລາວວ່າ ແມ່ນບໍ່? ລາວຊື່ຫຍັງ? ຊື່ຫຍັງ? ໂອ້ ໂອເຄ ໂອເຄ ບໍ່ເປັນຫຍັງ ຂອບໃຈ ຂອບໃຈ. ຮະ ກໍບໍ່ມັກປານໃດດອກ ແຕ່ວ່າອີ່ຕົນຫັ້ນແຫຼະ. ຖ້າມັກກໍມັກນອນຢູ່ຕາກແອແລ້ວມັນເຢັນເດ້ ຖ້າເວົ້າເລື່ອງມັກຫັ້ນເດ້ ກໍບໍ່ມັກປານໃດ ເວົ້າຫຍອກໄດ້ເດີ. ເຫັນວ່າຂຶ້ນແລ້ວ ຢ່າໄດ້ຢູ່ໄດ້ຂຶ້ນ ຢຽບຄັນເລັ່ງຢູ່ ຢ້ານເດ້. ເອົາ ພີ່ນ້ອງເອີຍ ປະມານນີ້ແຫຼະເນາະ. ດຽວອັນນ່າ ເອົາ ໂອເຄ ຫານ ມາ ໄມ່ມີ ໂອ້ ໄປ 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 ໄປເລີຍຕິ. ໂອ້ຍ ໂທດແຫຼະອັນນີ້ ພີ່ນ້ອງເອີຍ. ທີ່ໃດເຈົ້າເນາະ? ຫຶ? ເຈົ້າຄົນດັງ ຫຼາຍໄດ໋ ບ່າວຍາວ ຂ້ອຍຍອມຮັບຢູ່. ອອກຈາກເຮືອນ ຂ້ອຍເຂົ້າຫູກໍຍັງຮູ້ຈັກວ່າ ເຂົ້າຫູໃຊ່ເຮີ້ຍ. ຮະ? ໄປນຳແລ້ວນະ. ພີ່ນ້ອງເອີຍ ທາງນີ້ກໍຂີ່ລົດ ອັນນັ້ນມັນເກີດເດ້ບັດນີ້ຫັ້ນ ລືມຄຳເວົ້າເດ້ກີ້ນີ້ ລຽບລຽງຄຳເວົ້າວ່າຈັບເຈືອ. ຄ່ອຍໆຝຶກແດ່. ເອົ້າ ພີ່ນ້ອງເອີຍ ກະເຄື່ອງຂອງກະມີທັງຂອງອັນນ່າ ສາວນ້ອຍກະປະມານ 100 ປາຍແລ້ວ 6 ລ້ານກວ່າ ເອົາມູນຄ່າຊະເນາະ ປະມານ 6 ລ້ານກວ່າ ຫຼື 7 ລ້ານ ເພາະວ່າເພິ່ນເອົາຜ້າຫົ່ມ ພີ່ນ້ອງເນາະ ຜ້າຫົ່ມໄປແຈກ ແລ້ວກໍຂອງທາງບ່າວຕຽງນີ້ກໍຊິປະມານເທົ່າໃດ 6-7 ລ້ານນີ້ແຫຼະ ປະມານດຽວກັນ ພີ່ນ້ອງເອີຍ ບໍ່ທັນໄດ້ແກະເນາະ. ມີ ແລ້ວກໍຖົງຍັງຊີບຂອງບ່າວຈັນນີ້ ຖົງຍັງຊີບ ມີນ້ຳນຳເນາະ ເອີຍ ອັນນ່າ ຮ້ານຂົນສົ່ງ ຮ້ານເຄື່ອງຂາຍສົ່ງເນາະ ເອີຍ ໝູ ເຈ້ໝູ ເຈ້ໝູ ໂດຍ ເພິ່ນນ້ຳ 50 ແພັກກັບແພມເພີດເດັກນ້ອຍ ໂອເຄ ສາມກ່ອງ ໂດຍ ໂດຍ ເນາະ ນຳ ແລ້ວກະຂອງບ່າວບຸນບ້ານປ່າເນາະ ກະ 100 ປາຍ ພີ່ນ້ອງ ແລ້ວກະຂອງບ່າວຕ້າບໍ ໂດຍ ແຕ່ຂອງບ່າວຍຸດນີ້ຍັງວ່າງຢູ່ ພີ່ນ້ອງເອີຍ ຖ້າຜູ້ໃດເຫັນຄລິບນີ້ແລ້ວກະແວະນຳທາງໃຫ້ກະໄດ້ ມາອົກມາໃຈຢູ່ ເນາະ. ຖາມຄວາມຮູ້ສຶກລອງດູຫະ. ຕົວຫົວໃຈ ມີນ້ຳໃຈບໍ່? ມີນ້ຳໃຈ ໄປຍົກໃຫ້ລາວຈັກກະສອບໜຶ່ງໄປ. ບໍ່ເປັນຫຍັງ ບໍ່ເປັນຫຍັງ ມີນ້ຳດື່ມຢູ່. ເງິນຊາວໜຶ່ງກັບຊາວສອງໄດ້ໃຫ້ມື້ຄືນນີ້ 300,000 ເດ້ ໄປຊື້ນ້ຳໃສ່. ແມ່ນແລ້ວແຫຼະ. ພີ່ນ້ອງເອີຍເນາະ. ແລ້ວເຮົາອອກກັນກໍໄດ້ຄົນລະແສນ. ໄປ ພີ່ນ້ອງເອີຍ ມີແຕ່ທີ່ຈິງມັນກະເຮົາຊິໄປສອງບ້ານນະ ແຕ່ຊ່ຳນີ້ມັນກະໜ້າຈະເຫຼືອພຽງພໍ ແຕ່ວ່າເພື່ອຢາກບໍ່ໄປລົດເປົ່າ ກໍຈັ່ງຊື້ຕື່ມໃສ່ ບໍ່ເປັນຫຍັງດອກເນາະ ພີ່ນ້ອງເນາະ. ກໍມີແຕ່ວ່າມື້ນີ້ກໍຂອບມຸກຂອບໃຈອີກເທື່ອເດີ ທີມງານເດີ ພີ່ນ້ອງເອີຍ ເພາະວ່າມັນຕ້ອງໃຈຢາກໄປອີ່ຫຼີແຫຼະ ຈັ່ງໄປໄດ້ເນາະ ເພາະວ່າຕາກແດດ ຕາກລົມ ຕາກອີ່ຫຍັງທຸກຢ່າງ ເທື່ອຈັກຊິຕົກນ້ຳຕົກໃນຍັງບໍ່ມີໃຜຮູ້ ຕ້ອງຂີ່ເຮືອໄດ້ເຮົາໄປນີ້ ຖ້າໃຈບໍ່ຢາກໄປອີ່ຫຼີນີ້ ຄືບໍ່ໄປແນ່ນອນເນາະ. ອັນນີ້ຄືເພິ່ນສະຫຼະເສຍເວລາ. ເບິດບໍ່? ຮະ? ເຈົ້າຖາມຂ່າວມາແລ້ວບໍ່? ເບິດຫຼາຍ. ກໍໃຫ້ເພິ່ນບອກຈຳນວນຄົນເພິ່ນໄປແລ້ວ ເພາະວ່າປະສານຮອດຂັ້ນເມືອງພຸ້ນໃດ໋ ກໍໜ້າຈະໄດ້ຢູ່ ແຕ່ກໍບໍ່ແນ່ນະ ບໍ່ຢາກເວົ້າໄປກ່ອນ ດຽວຊິອ້າວພຸ້ນນະ ແຕ່ກໍປະສານໄວ້ແລ້ວເນາະ ທາງເມືອງທາງຫຍັງເພິ່ນຮັບຮູ້ແລ້ວ. ກໍມີແຕ່ວ່າເຮົາຊິພາກັນໄປແຈກ ພີ່ນ້ອງເອີຍເນາະ ໄປເບິ່ງນຳກັນ ແລ້ວກະເປັນແນວໃດກະພຸ້ນແຫຼະ ດຽວຮອບຄ່ຳເຮົາກັບມາກະສະຫຼຸບອີກບາດໜຶ່ງວ່າມັນເປັນແນວໃດເນາະ ການເດີນທາງໄປໃນຄັ້ງນີ້. ແຕ່ຕອນນີ້ກະທີມງານກຳລັງຕຽມໂຕ ພີ່ນ້ອງເອີຍ ກະໄປດ້ວຍໃຈເນາະ ບໍ່ໄດ້ມີອີ່ຫຍັງທີ່ແອບແຝງ ພີ່ນ້ອງເອີຍ ທາງເຮົານີ້ບໍ່ມີຫຍັງໃດ ດ້ວຍໃຈຢາກໄປຊ່ອຍດີໄດ໋ ຈົກພຸງຕົວເອງໄປ ແມ່ນ ພີ່ນ້ອງເອີຍ ເງິນຄຳຕົວເອງຈົກ ຊື້ກິນເຂົ້າກິນນ້ຳນຳມື້ນີ້ກະ ແມ່ນ ເຈ້ນ້ອຍກະຢ້ານຊິລາບຢູ່ ທ່ຽວໜ້າກະຈັກຊິໄປນຳຫຼືບໍ່ ມີແຕ່ບັງຄັບໃຫ້ລາວຊື້ ມີຫຍັງກະເວົ້າ ໄປນີ້ກະບັງຄັບໃຫ້ລາວຊື້ ລາວບອກຢູ່ແລ້ວວ່າ ມີເຈ້ກະໄດ້ລາວ ສາວນ້ອຍຊື້ກະພໍລາວ ນັ້ນແຫຼະ ລາວວ່າ ເລີກເຈ້ຫຼາຍເລື່ອງກົດດັນແດ່ລາວວ່າ ຄຳວ່າເຈ້ມີແຕ່ຢາກງັດເດ້ເນາະ. ເງິນແຮງຈ່າຍດີ ເອົາ ໂອເຄ ພີ່ນ້ອງ ດຽວເຈີກັນຢູ່ເມືອງໜອງບົກ ແຂວງຄຳມ່ວນເນາະ. ສຳລັບຄລິບນີ້ກໍຂໍໂຕເດີນທາງກ່ອນ ຢູ່ດີມີແຮງເດີພີ່ນ້ອງເດີ ສະບາຍດີເດີພີ່ນ້ອງເດີ.